ບາດນີ້ຂອບບຸນຂອບຄຸນ ອວຍພອນອວຍໄຊໃຫ້ແມ່ເພິ່ນແດ່ ເອົາ ບາດນີ້ ເອົາ. ຂອບບຸນຂອບຄຸນນຳແມ່ເດີ ດີໃຈຫຼາຍ ແມ່ໄດ້ຖືເຂົ້າ 50 ໂລ ແລ້ວກໍເຈົ້າ ເຂົ້າເຈົ້າ 30 ເປັນ 80 ເນາະ. ເປັນ 80 ໂລເດີແມ່ເດີ ຂໍໃຫ້ແມ່ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກໍໃຫ້ໄດ້ສົມດັ່ງໃຈເດີແມ່ເດີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງ ຢູ່ດີມີແຮງໄປເລື້ອຍໆ ສາທຸແມ່ເອີຍ. ໂດຍ. ພອນບໍ່ໄດ້ນະ. ຂອບໃຈແມ່ເອີຍ ຂອບໃຈ ຂອບໃຈແມ່ເດີ ຢູ່ດີມີແຮງ ດີໃຈຫຼາຍ. ດີໃຈຫຼາຍ. ຢູ່ດີມີແຮງ ບອກເພິ່ນ. ຢູ່ດີມີແຮງ. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກຕອນຊ່ວງແລງໆ ພີ່ນ້ອງເອີຍ. ເຂົ້າມາຫາທາງລຸງນ້ອຍອີກຄືເກົ່ານະທ່ານຜູ້ຊົມເນາະ. ມື້ວານນີ້ກໍເຂົ້າມາແລ້ວພີ່ນ້ອງເອີຍ ແຕ່ວ່າມາບໍ່ຄົບ ເອົາເຂົ້າມາໃຫ້ເພິ່ນແຫຼະເນາະທ່ານຜູ້ຊົມ. ກະພໍດີເອົາເຂົ້າມາໃຫ້ເພິ່ນພີ່ນ້ອງເອີຍ 80 ໂລເນາະທ່ານຜູ້ຊົມເນາະ. ເຂົ້າເຈົ້າ 30 ເຂົ້າໜຽວ 50 ໂລ. ແຕ່ວ່າມື້ວານນີ້ບ່າວເທ່ເອົາມາແຕ່ເຂົ້າເຈົ້າ 30 ໂລພີ່ນ້ອງເອີຍ. ແລ້ວມື້ນີ້ຊ່ວງຕອນແລງກໍບ່າວເທ່ກໍເອົາມາໃຫ້ເພິ່ນອີກ 50 ໂລເນາະທ່ານຜູ້ຊົມເນາະ. ແຕ່ວ່າບໍ່ໄດ້ຖ່າຍຄລິບ ເພາະວ່າມັນຄ່ຳກ່ອນພີ່ນ້ອງເອີຍ. ມື້ນີ້ກໍເລີຍຊິເຂົ້າມາຫາເພິ່ນພີ່ນ້ອງເອີຍເນາະ. ໂອ້ ເຫັນທາງປ້າມຸເພິ່ນນັ່ງຢູ່ຜູ້ດຽວ ນັ່ງເກົາຍິກໆ ຍອກໆ ຢູ່. ໂອ້ ປາດໂທ້ ເປັນໃດເດ້ເນາະ ຄືມີສະໝ້ອຍ ມີລຸງນ້ອຍໄປທາງໃດແຫຼະ? ມາບໍ່ຢູ່. ເອົາ ສະບາຍດີເດີ. ໂອ້ ໂບກແປ້ງຄັກແທ້. ຮ້ອນບໍ່? ຮ້ອນ. ທາແປ້ງເຢັນຕິ. ລຸງນ້ອຍໄປໃສເກາະ? ໄປຫາເອົາເງິນນຳເຂົາ. ໂອ້ ໄປຫາເອົາເງິນ. ຫາຂໍເງິນ. ເງິນຫຍັງອັນນະ? ເງິນຮັບເຮັດວຽກນະ. ໄປແຕ່ເຫິງແລ້ວບໍ່? ໄປແຕ່ເຫິງແລ້ວມາ. ໂທກີ້ນີ້ຄືວ່າຍ່າງມາຮອດກົກໝາກມີ້ແລ້ວ. ໃກ້ແລ້ວບໍ່ເນາະ? ໃກ້ແລ້ວ. ຮ້ອນເນາະ. ຮ້ອນ. ອ້າວ ກາງຄືນນອນໄດ້ຫຍັງນອນຫຼັບ? ອ້າວ ໂອ້ຍ ບໍ່ໄດ້ນອນເລີຍ. ບໍ່ໄດ້ນອນ. ຮ້ອນ. ຄືນນີ້ຈະນອນໃສຄືນນີ້? ຢູ່ເທິງ. ແຕ່ວ່າຫ້ອງນີ້ບໍ່ໄດ້ເຂົ້ານອນແມ່ນບໍ່? ຫ້ອງນີ້ບໍ່ໄດ້ເຂົ້ານອນບໍ່? ບໍ່ໄດ້ເຂົ້າ. ມັນຮ້ອນຕິ? ມັນຮ້ອນ. ຄັນແບບນອກຈາກວ່າຝົນຕົກເປັນຫຍັງຈັ່ງເຂົ້າບໍ່? ບັດນີ້ຄືນອນຢູ່ຕູບຄືເກົ່າ ເພາະວ່າມັນຮ້ອນ. ຕູບມັນຮ້ອນ. ຍຸງບໍ່ຫຼາຍບໍ່ ໂທບໍ່? ຍຸງອະ ບໍ່ໄດ້ເວົ້າ. ບໍ່ໄດ້ເວົ້າ. ຍັງເຫງົາ. ກາງມຸ້ງກາງຫຍັງແລ້ວ. ຢ່າໄປອຸດໄດ້ ຢ່າອຸດຍຸງ ມັນແພ້ສຸຂະພາບ. ກິນເຂົ້າແລ້ວ? ກິນແຕ່ເວັນ. ກິນເຂົ້າກັບຫຍັງ? ກິນປົ່ນຂຽດ. ປົ່ນຂຽດເຮົາຊື້ມາແລ້ວບໍ່? ຍັງບໍ່ໄດ້ເບິດຢູ່. ຍັງ. ເຮັດແນວໃດກິນ? ປີ້ງເອົາ? ບໍ່ ປົ່ນ. ປົ່ນກິນ. ແກງຫຍັງແບບນັ້ນແຫຼະເນາະ. ປົ່ນ. ຄົນຄະລຳ. ໄປເອົາເງິນຍັງບໍ່ມາ ຄ່ຳແລ້ວ ຈົນຄ່ຳພີ່ນ້ອງເອີຍ. ບ່າວເທ່ເຂົ້າມາພໍດີ 6 ໂມງ. ໃສ່ກ້ອງກໍບໍ່ນີ້ ກ້ອງບໍ່ໂຟກັສ. 6 ໂມງ 19 ນາທີພີ່ນ້ອງເອີຍເນາະ. ຄ້າຍຄືຝົນຊິຕົກ ແຕ່ບໍ່ຕົກ. ຝົນບໍ່ຕົກ. ມີໝູ່ມາຢູ່ໃກ້ແລ້ວບັດນີ້ເນາະ. ເຂົາມາເຮັດເຮືອນໃສ່ແລ້ວບັດນີ້ພີ່ນ້ອງເອີຍ. ຫຼັງນີ້ຍັງບໍ່ນັ້ນ ພຸ້ນມາແລ້ວ ມາແລ້ວ. ໄດ້ພຽງເດ້ມາ ເປັນພວງເປັນພັນ. ສະບາຍດີເດີ. ສະບາຍດີ. ໄດ້ຫຍັງຫັ້ນນະ? ໝາກເຜັດກັບນ້ຳສົ້ມ. ສອງລົບໄປ. ປາດໂທ້ ເຮັດກິນແລ້ວກໍນີ້ໄປ ໃນເຂົ້າກະປຸກນີ້. ບໍ່ ແລ້ວກະເຈລົດມາໃສນີ້? ກະເຈລົດໄປນອກມັນເດ້ ອັນບ່ອນອັນສວນອ້ອຍນີ້ເດ້ ທາງໄປ. ປະກາດໄວ້ກໍບໍ່ເອົາແລ້ວ. ບໍ່. ໂອ້ຍ ໄປຕະຫຼາດກໍເຂົາບໍ່ເອົາ. ຂຶ້ນມາເທິງພີ້ ນັ່ງຍ້ອນບໍ່? ນີ້ຫົວປຸກມາຂ້າງໃນ. ເຂົ້າມື້ວານນີ້ແຫຼະພີ່ນ້ອງເນາະ ເອົາມາໃຫ້ເພິ່ນຕອນຊ່ວງແລງ ບໍ່ໄດ້ຖ່າຍຄລິບ ກໍເລີຍເຂົ້າມາມື້ນີ້. ມື້ວານນີ້ມັນຄ່ຳ 50 ໂລເລີຍ. ເຂົ້າສານ 50 ໂລ ພີ່ນ້ອງ. ໄດ້ນ້ຳສົ້ມກັບເຜັດບໍ່? ແມ່ນແຫຼະ. ອີຫຍັງຄວ່ຳນະ? ຂຽດແລ້ວເສຍດາຍເດ້. ເອົ້າ ຊ່າງວ່າແທ້. ເອົາ ມັນຄວ່ຳນີ້ໂຕ. ເຮີ້ຍ ຫຍັງຄວ່ຳ? ເຮັດ ຂ້ອຍເຮັດເອງ ມັນຄວ່ຳ. ໄກ່ບໍ່ເຈົ້າ? ມັນກະໂຕກນີ້ ມັນຈັບແລ້ວມັນໂລດລົງນະ. ຍັງແຕ່ຂອງກິນປາເຈົ້າ. ໄປຕັ້ງໄວ້ຊັ້ນ ມັນກໍຄວ່ຳແລ້ວ. ເສຍດາຍເດ້ ຍັງແຕ່ປາ. ຫາຕັ້ງໄວ້ໝ່ອງເຈືອໆແດ່ເຈົ້າກໍ. ນາງວ່າຊື້ສອງໂຕ 30. ໃຫຍ່ບໍ່? ສ່ຳກ້ວຍນີ້ແຫຼະ. ບໍ່ໄດ້ຫຍັງ. ແພງ ຍັງກໍແພງຢູ່. ກິນນ້ຳບໍ່ໄດ້ກ່ອນ. ກິນແລ້ວແຫຼະ. ຄັນແນວມັນຫາຍາກແລ້ວມັນຊິແພງດອກ. ຂຽດ ເສຍດາຍເດ້ຂຽດ. ເພິ່ນປົ່ນກໍເພິ່ນກິນບໍ່ກິນເຜັດ. ບໍ່? ແຊບຢູ່ບໍ່ປາໝູ? ມັນຢູ່ບໍ່? ແຊບຢູ່. ໄຂ່ບໍ່? ຍາມມັນແຫຼະເນາະ. ຍັງໃສ່ໜໍ່ໄມ້ດອງບໍ່? ອັນເຂົາໃຫ້ອັນນີ້ຫັ້ນ. ໃຫ້ຊື້ປົ່ນບໍ່ ເພິ່ນບໍ່ໄດ້ໃຊ້ ກິນແລ້ວເພິ່ນເຈັບທ້ອງ. ກິນດຽວຂ້ອຍ. ຂອງດອງຂອງນັ້ນ. ໂດຍ. ຊິເຮັດຫຍັງກິນແລງນີ້? ເຮັດຫຍັງກິນແລງ? ຂຽດນັ້ນມັນຄວ່ຳເລີຍວ່າ ຂຽດນັ້ນບໍ່ ເສຍດາຍເດ້ຄວ່ຳ. ຂຽດນັ້ນກິນສອງຄາບເປະ ອັນ ປີ້ງໃຫ້ເພິ່ນແດ່ຄືນນີ້ກໍຕົ້ມໜ້ອຍໜຶ່ງ. ກໍປາແລ້ວ ມື້ອື່ນກິນປາດຸກຫັ້ນແຫຼະ. ປາດຸກ. ມາຈະເອົາເງິນບໍ່? ໄປເອົາເງິນນັ້ນຄ່າເຮັດວຽກ. ເທົ່າໃດຫະ? 2 ແສນ. ໂດຍ. ໄດ້ແລ້ວ? ໄດ້ແລ້ວ. ເອົາຢູ່ບ່ອນຮ້ານໂທລະສັບ ອັນນັ້ນກໍໂອນມາໃຫ້. ລາວໂອນໃຫ້. ໂດຍ. ພໍດິນກອງດຽວ ໜູສະປົກຂຶ້ນອັນພຽງຊື່ໆນະ. ເງິນນັ້ນເຈົ້າອັນໄປສະອັນນີ້ມື້ນີ້ນະບໍ່? ໂດຍ. ເຮັດໃນແຊນເຮືອນໃສ? ຂ້າງກົກໝາກມີ້ຫັ້ນເດ້. ໝ່ອງອັນເຈົ້າໄປເຮັດອັນຕະກີ້ ອັນພວກນັ້ນຈ້າງເຈົ້າຕະກີ້ນະບໍ່? ໂດຍ ກໍໄດ້ເບິດແລ້ວ. ແລ້ວມັນບົກ ແລ້ວເພິ່ນໃຫ້ຕື່ມໜ້ອຍໜຶ່ງ ແລ້ວກໍແລ້ວແລ້ວເດ້. ແໜ້ນຄືເກົ່າ. ແລ້ວແຕ່ເຫິງແລ້ວຕິ ແຕ່ເວັນພຸ້ນບໍ່? ໂອ້ ແລ້ວແຕ່ເຫິງແລ້ວ ອັນນີ້ມື້ນີ້ກໍແລ້ວມື້ນີ້. ນັ້ນແຫຼະ ຈັ່ງວ່າແລ້ວແຕ່ເວັນພຸ້ນບໍ່? ແລ້ວແຕ່ 11 ໂມງເຄິ່ງ. 11 ໂມງເຄິ່ງ. ໄວເລີຍ. ມາໃໝ່ເທື່ອຊະ. ໂອ້ຍ ມັນແດດວ່າເນາະ. ມັນແດດ ມັນແດດອອກຍາກເດ້. ໂດຍ. ນອກຈາກວ່າມາແຕ່ເຊົ້າ ແລ້ວຕອນຄ່ຳມານີ້ແຫຼະມາ ຄັນກາງເວັນແລ້ວມັນແດດມັນຮ້ອນບໍ່ໄຫວ ຈົນຊິເປັນລົມເປັນແລ້ງ. ໄປຊື້ປີ້ງໄກ່ໃຫ້ເພິ່ນອີກນີ້ ກິນຂຽດກະວ່າອັນນັ້ນອັນນີ້. ເປັນຈັ່ງໃດ? ຊື້ປີ້ງໄກ່ອີກ ອັນໝູ່ເຊົ້ານີ້ກໍ ເປັນຂຽດ ເມື່ອຍ ເພິ່ນມັກໄກ່ເດ້. ມັກກິນໄກ່ ປີ້ງໄກ່ເດີ ຄາມັນ. ໜ່ວຍຊື້ 25 ພັນ. ບັດໄດ້ຂຽດເພິ່ນວ່າບໍ່ຢາກຕິ? ກິນຢູ່ໜ້ອຍໜຶ່ງ ເພິ່ນວ່າມັນ ແລ້ວຈັ່ງວ່າ ວ່າຢາກກິນຂຽດ ກິນຂຽດແລ້ວ ແບບວ່າບໍ່ຢາກວ່າ ຊື້ໄກ່ ໄປຊື້ ແລ່ນຍ່າງໄປຊື້ເພິ່ນ. ຍັງຢູ່ໄກ່ຊັ້ນ. ມັກກິນໄກ່. ໂດຍ. ຊື້ເກືອນີ້ແຫຼະນີ້. ເທົ່າໃດເກືອນະ? ອັນນີ້ບໍ່ 6,000 ກີບ. 6,000 ກີບ. ກັບນ້ຳປານີ້. ໂດຍ. ອັນນີ້ ເງິນຜູ້ໃຫຍ່ເພິ່ນເອົາໃຫ້ ເຈົ້າເອົາໃຫ້ຫັ້ນແຫຼະ. ແມ່ນເບິດແລ້ວບໍ່ເງິນນະ? ຍັງແຫຼະ ເດຢູ່ນຳປ້າເຈົ້າ. ບໍ່? ຍັງພໍມີ. ໃຊ້ໜີ້ເຂົາກໍປະມານ 4 ແສນກວ່າ ນີ້ຄ່າເປັດຄ່າໄກ່ກິນ ຄົນກິນແດ່. ຈະຕິດໜີ້ເຂົານະ? ບ່ອນ 50 ບ່ອນແສນໜຶ່ງ ໃຊ້ໝົດແລ້ວ. ໝົດແລ້ວບັດນີ້. ໂດຍ ໃຊ້ໝົດແລ້ວບັດນີ້ ບໍ່ມີແລ້ວ. ຈັກເທົ່າໃດເຂົາໃຫ້ເຈົ້າເມື່ອວານນັ້ນບໍ່? ອັນ 878 ພັນ. ແລ້ວກໍໄປຕະຫຼາດວານກໍໝົດແສນກວ່າພຸ້ນແຫຼະ. ໝົດ 120,000 ວານ ຊື້ນັ້ນຊື້ນີ້ແດ່ມາເນາະ. ໂດຍ. ນີ້ກໍເງິນສະຂີ້ດິນອັນນີ້. ເພິ່ນກິນ ເພິ່ນຢາເຢັນ ແລ້ວກໍຊື້ໝາກເຜັດນີ້ໜ່ວຍກໍບໍ່ໄດ້ຮອດຕະຫຼາດ ກໍຊື້ຢູ່ນີ້. ໂດຍ. ປະຢັດໃຊ້ປະຢັດຈ່າຍຫັ້ນແຫຼະ. ຊື້ແນວ ເຂົ້າບໍ່ແຊບ. ໂອ້ຍ ເຮັດຈັ່ງໃດ? ຊື້ນົມໃຫ້ລາວກິນ. ນົມກິນກໍຍັງທ້ອງໄດ້ ເຈັບທ້ອງ. ເຂົາກໍຊື້ມາ ລູກຊື້ໃຫ້ເປັນແພັກກໍກິນກໍບໍ່ໝົດ. ຂ້ອຍກິນຕໍ່ ຈະກິນຊີ້ນຄວາຍດຳມັນບໍ່ມີແລ້ວ. ມື້ນັ້ນກໍໄປຮອດຕະຫຼາດໃຫຍ່ບໍ່ໄດ້. ບໍ່ມີບໍ່? ບໍ່ ບໍ່ມີ. ມັນຫາຍາກຕິ. ເຈົ້າໃຫ້ເງິນຕອນນັ້ນກໍໄປຮອດຕະຫຼາດ ລົງໄປລົງມາກໍໝົດ 60. ຄັນມີວຽກມີງານກໍເຮັດວຽກເຮັດງານເສີມນຳເຈົ້າກໍ ກໍເຮັດນຳຫັ້ນແຫຼະ ໝໍກໍຖາມຢູ່. ຄືນນີ້ໄປເຮັດວຽກເຊົ້ານີ້ກໍໄດ້ເງິນ ເພິ່ນໃຫ້ໂລດ. ພໍມັນໄດ້ຕື່ມກັນຫັ້ນນະ. ບໍ່ແລ້ວ ເຮົາກໍເຮັດວຽກຫາ ຖ້າຈະນັ່ງນອນກິນມັນໝົດໄດ໋. ສ່ອງບໍ່ເຫັນໄດ໋ ຈະເປັນບໍ່ເທເອີຍ. ແມ່ນ. ຈະໄດ້ຄ່ານ້ຳຄ່າໄຟມາແລ້ວນີ້. ເຂົ້າມີແລ້ວກໍເຮົາກໍຫາມາໄວ້ໃຊ້ຈ່າຍ ຫາເພີ່ມ. ນອນກິນໜ້ອຍ ໃຫ້ແກມ່ວນໄປເຮັດວຽກ. ເພິ່ນຈ້າງໄປເຮັດຮົ້ວເຮັດແຄກໍພາເຂົາໄປເຮັດ. ໄປຊື້ນັ້ນຊື້ນີ້ຫັ້ນແຫຼະ. ເຂົ້ານີ້ກໍສ່ຳຊິກິນແລ້ວບາດນີ້ເນາະ. ຊິໄດ້ຈັກເດືອນໄດ້ນີ້ວະ? ຢູ່ຫຼາຍເດືອນ. ຫຼາຍແລ້ວ 2 ເດືອນ 3 ເດືອນພຸ້ນແຫຼະ 3 ເດືອນປາຍພຸ້ນແຫຼະ. ຈົດໄວ້ແລ້ວບໍ່ວັນທີ? ຍັງຈົດແລ້ວ ມົວຍັງມົວ ຈົດຫັ້ນແຫຼະ ມົວກັບວັນທີອັນນັ້ນ. ຈື່ໄວ້ ເຮົາຊິຈັກວ່າ ເຮົາຈັ່ງຈັກວ່າມັນຈັກເດືອນ ມັນຈັ່ງຊິເບິດນະ. ມື້ນີ້ວັນທີເທົ່າໃດມື້ນີ້? 11 ບໍ່ມື້ນີ້? 11 ຫຼື 12 ວະ? ບ້າ ເທົ່າໃດ? 11 ມື້ 12 ມື້ນີ້ 12 ບໍ່? ເອີ 11 ວານນີ້ເດ້. ເອີ ບ້າ ວັນທີ 12 ເຫັນບໍ່? ວັນທີ 11 ແຕ່ວັນທີ ເອີ ວັນທີອັນນັ້ນ ແມ່ນຊິບໍ່? ວັນທີ 10. ເອີ ເຮົາກໍລືມບໍ່ໄດ້ຫຼາຍ ຈົດມື້ເຈົ້າກິນພຸ້ນແຫຼະ. ເອີ ມື້ເຈົ້າຈົກພຸ້ນແຫຼະ. ເອີຍ ເຈົ້າເອົາມາໃຫ້ກໍຫຼາຍເຕີບເລີຍ ຫຼາຍ 3-4 ເດືອນພຸ້ນແຫຼະ. ກິນເບິດ ເຂົ້າເພິ່ນບໍ່ຢາກຊາ ຊື້ເຂົ້າປຽກມາ ສູດກິນຖົງດຽວ ພາກັນກິນນຳກັນໝົດຊອ. ເອີ ເຂົ້າຍັງຄືເກົ່າ ອຸ່ນໄວ້. ສອງເທົ່າ ສູດນ້ຳນີ້ມັນໄດ້ແຮງ ເຮົາເຮັດວຽກເມື່ອຍເດ້. ເອົາໄວ້ໃສເຂົ້າເຈົ້ານະ? ເຂົາເຈົ້າຢູ່ທາງ ໄວ້ເທິງພຸ້ນບໍ່? ເອີ ພໍດີ ໂອ້ຍ ເພິ່ນເດ້ ພໍດີ 80 ໂລເລີຍເນາະ. ອັນນີ້ 50 60 70 80 ຄືເທິງເລີຍ 80 ຄືຊິ ຫຸງໃສ່ໝໍ້ໄຟຟ້າບໍ່? ແມ່ນ ລູກຊາວລາວເພິ່ນແຫຼະຊື້. ເອີ ບໍ່ຫຸງຫຼາຍ ຫຸງສ່ຳລາວກິນເບິດຫັ້ນແຫຼະ. ຫຸງຖ້ວຍນ້ອຍອັນໜຶ່ງຫັ້ນນະ. ເອີ ກະກິນປະມານມື້ໜຶ່ງໃຫ້ມັນເບິດວ່າຊັ້ນຊະ. ຄັນວ່າມັນຊິປະແຮມຄືນ ມັນຊິບູດເດ້ເຂົ້າ ເສຍດາຍມັນ. ຮ້ອນເນາະປ້າມຸ. ອາບນ້ຳອາບໃນແລ້ວບໍ່? ອາບແລ້ວ. ເອີ ພັດລົມພັດຫຍັງກໍບໍ່ມີ. ເຮັດຈັ່ງໃດກາງຄືນ ບີເອົາບໍ່? ບໍ່ ກໍອັນນັ້ນ ແນວໃດ? ຮ້ອນ ໃຄໄປຕູ້ດັບ ຂ້ອຍກໍອັດ 9 ຊົ່ວໂມງ. ບໍ່ ໄຄຢູ່ດອກ ມັນຜ່ານແລ້ວເນາະ ມັນຜ່ານລະດູຮ້ອນແລ້ວ ຊ່ວງນີ້ມັນກໍຮອດຍາມຝົນແລ້ວ ກໍຄືເດືອນນັ້ນ ເອີ ເດືອນ 4 ເດືອນ 5 ມັນຮ້ອນເດ້ນະ ຢູ່ບໍ່ໄດ້. ເພິ່ນຄ່ອນໆໜາວ ຄ່ອນໆຮ້ອນເພິ່ນ. ເປັນຈັ່ງໃດ ລູກບໍ່ໄດ້ໂທມາບໍ່? ເຫັນເຂົາເຫັນແລ້ວບໍ່ ອັນເຂົາມາມອບໃຫ້ນີ້? ເຫັນແລ້ວ. ເອີ ເພິ່ນວ່າແນວໃດຫະ? ເອີ ປະຢັດກິນປະຢັດຈ່າຍ ຢ່າໃຫ້ຜູ້ນັ້ນຜູ້ນີ້ເດ້ພໍ່ເອີຍ. ເອີ ຕົວເອງຍັງບໍ່ລອດແລ້ວ. ເອີ ເບິ່ງຕົວເອງຊະກ່ອນ. ແມ່ນ ລູກບອກໝົດທຸກຄົນ ລູກກໍບໍ່ໄດ້ຂີ້ຖີ່ດອກ ແຕ່ວ່າເຂົາບອກປະຢັດຂອງຕົວເອງ ສັ່ງເອງ ໃຫ້ໝູ່ພັດສັ່ງ ເຂົາສັ່ງເຈົ້າຊ້ຳອີກ. ແມ່ນ ເຂົາເລີຍວ່າດີ ເລີຍ ຄືລູກວ່າ ໂດຍ ຄືເຂົາບອກຫັ້ນແຫຼະ ແມ່ນຂອງເຂົາແຫຼະ ຂະໜາດເຮົາເອງເຮົາກໍຍັງບໍ່ລອດແມ່ນບໍ່? ແມ່ນ ຄັນວ່າເຮົາເຫຼືອກິນເຫຼືອໃຊ້ນັ້ນ ແບ່ງໃຫ້ໝູ່ກໍບໍ່ເປັນຫຍັງ. ເອີ ຄັນວ່າມັນຫຼາຍນີ້ ປົງປູປາ ຂ້ອຍແຈກຈ່າຍມາກິນກໍປ່ຽນເດ້. ຄືໃຫ້ແມ່ອັນນັ້ນກໍຂ້ອຍປ່ຽນເອົາປົງປາ. ໃຫ້ໃຜ? ເອີ ໃຫ້ແມ່ເຖົ້າສົມໂອນະ ເພິ່ນວ່າໃດ ແກງໜໍ່ໄມ້ຫັ້ນເດ້ ເອົາປົງປາປ່ຽນເອົາ. ເອີ ບໍ່ໄດ້ລ້າໆໃດ ກໍບໍ່ເຄີຍຂໍກິນນຳຄົນຈັກເທື່ອໃດ ປະເທດ. ເຂົາຢ້ານຕິດພະຍາດ ງົວຂີ້ຮ້າຍຢູ່ ເຮົາບໍ່ມັກກິນ. ໂດຍ ມື້ສອງປານໃດ ມື້ສອງ ໂອ້ ບໍ່ມັກ ຢ້ານເຈັບທ້ອງ. ມື້ວານນີ້ບໍ່ວະ ມື້ວານນີ້ເຂົາມາ ແມ່ນແຫຼະ ມື້ວານນີ້ເນາະ. ມື້ວານນີ້ກະ ເພິ່ນກໍໄດ້ຮັບຂ່າວດີກັນກັບເຈົ້າແລ້ວ ວານນີ້ກະ. ໂດຍ ເພິ່ນໄດ້ 70 ດອນ ຊຸມເຈົ້າໄດ້ 100 ດອນ ແມ່ຜູ້ດຽວກັນເພິ່ນຊ່ອຍ ກໍຊື້ເຂົ້າຊື້ນ້ຳໃຫ້ເພິ່ນ ກໍແບບນີ້ແຫຼະ. ໂອ້ ເພິ່ນກໍຮອດຈັກເດືອນເຂົ້າ 2 ເດືອນ ບໍ່ຫຼາຍຄົນກິນ ລາວນະ ຮອດຢູ່ວ່າ 2 ເດືອນ ບໍ່ຮອດ 15 ມື້ບໍ່? ກໍຖືວ່າໄຂມັນເນາະ ໂອ້ຍ ປະມານເດືອນໜຶ່ງນີ້ແຫຼະວະ. ໜ້ອຍຈະກາລັນຕີຈະເຂົ້າຊາມພຸ້ນແຫຼະ. ເອີ ກິນບໍ່ຄ່ອຍເປືອງປານໃດເຈົ້າເນາະ. ໄດ້ເຂົ້າມາ ນີ້ນັ່ງຂະເໝົາຢູ່ ໜ້ອຍດຽວຫັ້ນເດ. ເອີ ຫັ້ນເດ ມື້ອື່ນກໍອົດເອົາ. ເພິ່ນຢາກກໍເພິ່ນກິນໜ້ອຍໜຶ່ງໄປ. ເອີ ກິນເຈັບເບົາຫວານ ກິນເຂົ້າຫຸງຫັ້ນແຫຼະເຈົ້ານະ. ຄັນເຮົາຂະຫຼັບໃນກິນນຳມັນກະເບົານຳ. ລູກເພິ່ນມາວ່າຊິເຮັດແຊບໆໃຫ້ກິນ ຖ້າຢູ່ຫັ້ນແລ້ວ. ເຮັດຫຍັງນີ້ເນາະ? ມາວ່າຊິເຮັດຄືເກົ່າ ເຮັດຫຍັງກໍເຮັດ. ໝູກະທະບໍ່? ຈັກເຮັດຫຍັງ ເຂົາມາປີກາຍນີ້ກໍສີ່ຫ້າຊຸດ. ປີກາຍນີ້ນະ ກິນແລ້ວເພິ່ນໃສ່ສະໂລມແມ່. ເອົ້າ ຊ່າງວ່າແທ້. ເອົ້າ ເພິ່ນຍັງທ້ອງໄດ້ກິນ ຂາແມ່ຍັງຫອມຢູ່ ໃສ່ສະໂລມ. ເອີ ບັດເຂົາຊິເມືອ ປາເຜົາບັກໃຫຍ່ ບໍ່ ກິນໝູອັນເຂົາຊິເມືອນະ. ເອີ ໃຫ້ແມ່ກິນ ເຮັດໃຫ້ແມ່ກິນ ປາເຜົາສຳເລັດຮູບເດ້ ມີຜັກມີຫຍ້າເດ້. ກິນຢາໄວ້ໃສ່ສະໂລມບໍ່? ເອີ ຢາກຫຍັງ? ປາ ຮ້ອນກໍຂ້ອຍຈັດເລີຍ ຮ້ອນ ກິນປາເຜົາປາຫຍັງໄປນັ້ນເດ້ ມັນຈັ່ງນັ້ນ. ປາເຜົາໂຕບັກໃຫຍ່ມາເລີຍ. ບໍ່ແມ່ນເຂົາເຮັດອັນນັ້ນບໍ່ ໃຫ້ກິນປີກາຍນີ້? ກໍເຮັດອັນນັ້ນແຫຼະ ເສສວນບໍ່? ໂອ້ຍ ບໍ່ແມ່ນເສສວນນຳບໍ່? ອັນເຜັດໆນະບໍ່? ເອີ ຊື້ມາ ເອີຍ ເພິ່ນສັ່ງຊື້ມາໄດ້ສອງຊຸດ. ເອີ ຊື້ຮ້ອນໆເດີ. ເອີ ກິນ ມາສົ່ງໃຫ້. ມາແລ້ວກໍເພິ່ນວ່າ ຊ່ຳຊິກິນເດີ ຊິເຮັດໃຫ້ນີ້ ຄັນໄດ້ກໍກິນ. ເພິ່ນເວົ້ານຳບໍ່? ເອີ ລູກສາວກົກເພິ່ນນັ້ນແຫຼະ. ເຮັດເມນູຫຍັງເດ້ເນາະ? ຕົ້ມໄກ່ບໍ່? ມັກກິນໄກ່. ວັນທີເທົ່າໃດເກາະເຂົາມາ? ປະມານ 17. 17. 17 15 ເວົ້າບໍ່ໄດ້. 15 17. ເຂົາມື້ເຂົາໂທຫຼາຍ ເຂົາລຳຄານ ເຂົາເມື່ອຍມາແຕ່ຕະຫຼາດ. ເອີ ຮູ້ຢູ່ດອກ ເມື່ອຍຢູ່ດອກເຂົາວ່າ. ເອີ ມອມກໍຍັງຊິກິນລ້ຽງອີກເດ້. ໂອ້ ກິນລ້ຽງອັນນີ້ແຫຼະ ລ້ຽງບໍລິສັດບໍ່? ແມ່ນ. ໂດຍ ເອົ້າ ບາດນີ້ຊິຂອບບຸນຂອບຄຸນແມ່ເພິ່ນເດີ ບາດນີ້ເດີ. ໂດຍ ເຂົ້າສອບນີ້ແລ້ວ ມື້ວານນີ້ບໍ່ໄດ້ຖ່າຍ ມັນຄ່ຳກ່ອນ ກໍເລີຍເອົາມາປະໄວ້ໃຫ້ເພິ່ນກ່ອນພີ່ນ້ອງ ດຽວມື້ອື່ນຊິເຂົ້າມາບອກເພິ່ນ ພໍດີກໍເລີຍເຂົ້າມາມື້ນີ້ພີ່ນ້ອງ. ເອົາໄວ້ເລີຍ ໄດ້ປົກກໍບໍ່ໝັ້ນໃຈ. ອັນນີ້ນະ ຫາກຊ່ອງເບິ່ງກໍຮູ້ຫັ້ນແຫຼະ. ຫາກບໍ່ມີໃຜເຂົ້າມາດອກລະຫວາ ໃຜຊິເຂົ້າມາ? ໂອ້ຍ ຢ້ານຫັ້ນແຫຼະ ເຂົາແບກໄປຖິ້ມທາງນີ້ແຫຼະ. ເຈົ້າຄືນອນເທິງພຸ້ນບໍ່ຄືນນີ້? ແມ່ນ. ເອີ ຈອບກໍບໍ່ໄດ້ໄຕ້ຫົກໂຄມ. ບໍ່ ເອົາພາຍນີ້ບໍ່ໄດ້ໄຕ້ໄປ? ໄຕ້ຫັ້ນແຫຼະ. ເອົາຜ້າມາປົກໄວ້ ແລ້ວກໍເອົາໄມ້ນັ້ນເຕັງ. ເອີ ກະລູກຈອບຊ້ຳຈະຖືກ ຫາຍໄປນີ້ພໍແຮງເລີຍຕິ. ໂອ້ຍ ຕາຍແລ້ວ ມັນຫາຍ ພັນ ເປັນພັນແຫຼະເນາະ. ຢູ່ຊິໄດ້ເດ້. ເອີ 700,000 ແຫຼະ. ແມ່ນ. ບາດນີ້ຂອບບຸນຂອບຄຸນ ອວຍພອນອວຍໄຊໃຫ້ແມ່ເພິ່ນແດ່. ເອົາ ບາດນີ້ເອົາ. ຂອບບຸນຂອບຄຸນນຳແມ່ເດີ ດີໃຈຫຼາຍ ແມ່ໄດ້ຖືເຂົ້າ 50 ໂລ ແລ້ວກໍເຈົ້າ ເຂົ້າເຈົ້າ 30 ເປັນ 80 ເນາະ. ເປັນ 80 ໂລເດີແມ່ເດີ ຂໍແມ່ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກໍໃຫ້ໄດ້ສົມດັ່ງໃຈເດີແມ່ເດີ ໄປບໍ່ໃຫ້ຄາ ມາບໍ່ໃຫ້ຂອງ ເອີ ຢູ່ດີມີແຮງໄປເລື້ອຍໆ ສາທຸແມ່ເອີຍ. ໂດຍ ໃຈ ບ່າວເທ່ຄືກັນ ເປັນສະພານບຸນ ກໍຂໍໃຫ້ໂຊກໃຫ້ລາບ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ບ່າວເທ່ເດີ ສາທຸ ສາທຸ. ເອົາ ປາມຸກອວຍພອນແດ່ ເລັກໆນ້ອຍໆ. ອວຍພອນບໍ່ໄດ້ນະ. ຂອບໃຈແມ່ ຂອບໃຈ ເອີ ຂອບໃຈແມ່ເດີ ຢູ່ດີມີແຮງ ດີໃຈຫຼາຍ ດີໃຈຫຼາຍ. ຢູ່ດີມີແຮງ ບອກເພິ່ນ. ຢູ່ດີມີແຮງ. ເອີ ເບິດແລ້ວ. ເອີ ພໍດີບໍ່? ໝົດແລ້ວ. ເອີ ຫຼົງໆລືມໆເນາະກັນເນາະ. ເຈັບ ອັນນັ້ນກໍໂຕເຈັບກາງຄືນ ແລ້ວກໍບີບໃຫ້ເພິ່ນໜ້ອຍໜຶ່ງ. ເອີ ເຈັບນຳຕີນນຳແຂ້ງຂານຳເທ. ໂດຍ ຊ່າງໂອ້ຍໆແລ້ວ. ບີບເອົາແຫຼະ ພໍໄດ້ບັນເທົາ. ເອົາ ສະບາດນີ້ຊິໄດ້ກັບແລ້ວບາດນີ້ເດີ. ໂດຍ ເຂົ້າມານີ້ແຫຼະພີ່ນ້ອງເອີຍ ມາຖ່າຍຄລິບໃຫ້ແມ່ເພິ່ນເບິ່ງ ເພາະແມ່ເພິ່ນລໍຖ້າເບິ່ງຢູ່ເດ້. ເອົາ ກັບກ່ອນບາດນີ້. ເອົາ ສະບາຍດີ FC ເພິ່ນແດ່. ສະບາຍດີ ສະບາຍດີ. ໂອເຄເນາະພີ່ນ້ອງເນາະ ກະມອບເຂົ້າມອບຫຍັງເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະດີມົກດີໃຈນຳທາງລຸງນ້ອຍເພິ່ນຫຼາຍໆເນາະ ທີ່ໄດ້ທັງເຂົ້າໜຽວເຂົ້າຈ້າວພີ່ນ້ອງ 80 ໂລເນາະ. ກະຖືວ່າຄືຊິກຸ້ມໄດ້ດົນຢູ່ດອກເນາະທ່ານຜູ້ຊົມເນາະ. ໂດຍ ຈັ່ງໃດກະ ບ່າວເທ່ກໍຂໍຂອບບຸນຂອບຄຸນທາງແມ່ເພິ່ນຢູ່ທາງເມກາຫຼາຍໆເດີເນາະ ທີ່ໃຫ້ບ່າວເທ່ເປັນສະພານບຸນໃນຄັ້ງນີ້. ກະບ່າວເທ່ກໍຂໍອວຍພອນໃຫ້ໄຊໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ບໍ່ວ່າເຮັດທຸລະກິດການງານຫຍັງກໍຂໍໃຫ້ລາບໃຫ້ລື່ນໄປມື້ໜ້າ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ໄປໃສມາໃສຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ. ໂດຍ ປີໃໝ່ກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆ ຍິ່ງໆຂຶ້ນໄປເດີເນາະ. ເອົາ ພີ່ນ້ອງເອີຍ ບາດນີ້ກໍບ່າວເທ່ກໍຊິຂໍຈົບຄລິບກ່ອນ ເພາະວ່າຄ່ຳແລ້ວພີ່ນ້ອງເອີຍ ກໍຊິໄດ້ຂໍໂຕເມືອກ່ອນບາດນີ້ພີ່ນ້ອງເນາະ. ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ.